ກົມແຜນການ ກະຊວງການເງິນ ໄດ້ຈັດກອງປະຊຸມສະຫຼຸບຜົນການຈັດຕັ້ງປະຕິບັດ ເພື່ອເປີດປິດໂຄງການຄວບຄຸມຄວາມສ່ຽງໄພພິບັດທຳມະຊາດໃນຂົງເຂດອາຊີຕາເວັນອອກສຽງໃຕ້ ພາຍຫຼັງຈັດຕັ້ງປະຕິບັດເປັນເວລາ 8 ປີ 2017 ຫາ 2025 ເຊິ່ງໄດ້ຈັດຂຶ້ນໃນວັນທີ 29 ທັນວາ 2025. ກອງປະຊຸມໂດຍການເປັນປະທານຂອງທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ, ປະທານຄະນະຊີ້ນຳໂຄງການ, ມີທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ຮອງປະທານຄະນະຊີ້ນຳໂຄງການ, ມີຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ ພ້ອມຄະນະຮັບຜິດຊອບໂຄງການຈາກບັນດາຂະແໜງການທີ່ກ່ຽວຂ້ອງ. ໂຄງການຄວບຄຸມຄວາມສ່ຽງໄພພິບັດທຳມະຊາດໃນຂົງເຂດອາຊີຕາເວັນອອກສຽງໃຕ້ ໄດ້ເລີ່ມຈັດຕັ້ງປະຕິບັດມາແຕ່ປີ 2017 ເປັນໂຄງການຊ່ວຍເຫຼືອທາງການເພື່ອການພັດທະນາຈາກທະນາຄານໂລກ ມູນຄ່າທັງໝົດຈຳນວນ 56 ລ້ານໂດລາສະຫະລັດ, ໃນນັ້ນເປັນເງິນກູ້ຢືມຈຳນວນ 55 ລ້ານໂດລາສະຫະລັດ ແລະ ເປັນທຶນຊ່ວຍເຫຼືອລ້າຈຳນວນ 1 ລ້ານໂດລາສະຫະລັດ ແລະ ມີໄລຍະການຈັດຕັ້ງປະຕິບັດ 8 ປີ, ປີ 2017 ຫາ 2025 ປະກອບດ້ວຍຫ້າໜ້າວຽກຫຼັກ ແລະ ອົງປະກອບຄື ການຄຸ້ມຄອງຄວາມສ່ຽງໄພນ້ຳຖ້ວມໃນຕົວເມືອງແຂວງອຸດົມໄຊ, ຫຼວງພະບາງ ແລະ ບໍລິຄຳໄຊ, ຈັດຕັ້ງປະຕິບັດໂດຍກົມທາງນ້ຳ, ກະຊວງໂຍທາທິການ ແລະ ຂົນສົ່ງ, ການຫັນລະບົບອຸຕຸນິຍົມອຸທົກກະສາດ ແລະ ການແຈ້ງເຕືອນໄພລ່ວງໜ້າໃຫ້ເປັນທັນສະໄໝ, ການສ້າງຄວາມເຂັ້ມແຂງດ້ານການເງິນ ແລະ ການສະໜອງທຶນສຳລັບການຄຸ້ມຄອງໄພພິບັດ, ຈັດຕັ້ງປະຕິບັດໂດຍກົມຄຸ້ມຄອງວິສາຫະກິດການເງິນ ກະຊວງການເງິນ, ການເຊື່ອມສານການຫຼຸດຜ່ອນຄວາມສ່ຽງໄພພິບັດທຳມະຊາດເຂົ້າໃນຂະບວນການລົງທຶນຂອງລັດ ແລະ ວຽກບໍລິຫານໂຄງການ, ຈັດຕັ້ງປະຕິບັດໂດຍກົມແຜນການ ກະຊວງການເງິນ. ສຳລັບກົນໄກການໂຕ້ຕອບໂຕ້ສຸກເສີນຕໍ່ເຫດການໄພພິບັດ ເປັນແຜນງານທີ່ບໍ່ມີງົບປະມານ, ແຕ່ສາມາດຈັດສັນມານຳໃຊ້ໄດ້ໃນກໍລະນີມີເຫດການໄພພິບັດເກີດຂຶ້ນສຸກເສີນ. ໂຄງການໄດ້ກໍ່ສ້າງຕາຝັ່ງເຈື່ອນສຳເລັດຫຼາຍກວ່າ 18 ກິໂລແມັດ ໃນແຂວງອຸດົມໄຊ, ຫຼວງພະບາງ ແລະ ບໍລິຄຳໄຊ ເພື່ອສາມາດປົກປ້ອງປະຊາຊົນໄດ້ຫຼາຍກວ່າ 37,000 ຄົນ ແລະ ເນື້ອທີ່ດິນຫຼາຍກວ່າ 9 ຕາລາງກິໂລແມັດຈາກໄພນ້ຳຖ້ວມ. ລະບົບແຈ້ງເຕືອນໄພພິບັດທີ່ທັນສະໄໝ ພາຍໃຕ້ການຄຸ້ມຄອງຂອງກະຊວງກະສິກຳ ແລະ ສິ່ງແວດລ້ອມ, ສະຖານີອຸຕຸນິຍົມ ແລະ ອຸທົກກະສາດ 70 ແຫ່ງ ໄດ້ຮັບການຕິດຕັ້ງ ແລະ ປັບປຸງຄືນໃໝ່, ເຮັດໃຫ້ການພະຍາກອນອາກາດ ແລະ ການແຈ້ງເຕືອນໄພນ້ຳຖ້ວມມີຄວາມຊັດເຈນ ແລະ ທັນການຂຶ້ນກວ່າເກົ່າ. ການຊື້ປະກັນໄພ ໄພພິບັດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄັ້ງທຳອິດ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາມາດເຂົ້າເຖິງເງິນຊົດເຊີຍປະກັນໄພຈຳນວນ 4.5 ລ້ານໂດລາສະຫະລັດ ລະຫວ່າງປີ 2022 ຫາ 2024 ເພື່ອມາຮັບໃຊ້ເຂົ້າໃນວຽກງານຕອບໂຕ້ສຸກເສີນໄພພິບັດ. ນີ້ແມ່ນໝາກຜົນທີ່ສຳຄັນໃນການສ້າງຄວາມເຂັ້ມແຂງໃຫ້ການເງິນພາກລັດ, ການເຊື່ອມສານວຽກງານຄຸ້ມຄອງຄວາມສ່ຽງໄພພິບັດທຳມະຊາດ ເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 9 ແລະ ແຜນການລົງທຶນຂອງລັດ, ເຮັດໃຫ້ຄວາມເຂັ້ມແຂງດ້ານການລົງທຶນກາຍເປັນບຸລິມະສິດຫຼັກຂອງຊາດໃຫ້ມີຄວາມຍືນຍົງ.